ໃນຕອນບ່າຍຂອງວັນທີ 1 ກໍລະກົດ 2025 ຊາວໜຸ່ມຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຈັດພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກປະຈຳປີ 2024 ຂຶ້ນ ຢູ່ຫໍປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມຂອງສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຄະນະພະແນກ, ຄະນະຊາວໜຸ່ມຮາກຖານ, ຊາວໜຸ່ມແຫກສ່ຽວ ຈາກພະແນກການອ້ອມຂ້າງ, ເລຂາໜ່ວຍ, ສະມາຊິກຊາວໜຸ່ມພາຍໃນພະແນກ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ສະຫາຍ ວຽງສາລີ ອຸມາລີ ເລຂາຊາວໜຸ່ມຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນຊີບຸກ ໃນໄລຍະ 3 ປີ 2022 ຫາປີ 2024 ວ່າ ຊາວໜຸ່ມຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ປະກອບມີຫ້າໜ່ວຍທີ່ຂຶ້ນກັບຄື ໜ່ວຍບໍລິຫານ, ໜ່ວຍຖະແຫຼງຂ່າວ, ໜ່ວຍວັດທະນະທຳ, ໜ່ວຍທ່ອງທ່ຽວ ແລະ ໜ່ວຍສະຖານີວິທະຍຸໂທລະພາບ, ມີສະມາຊິກຊາວໜຸ່ມທັງໝົດ 33 ສະຫາຍ, ຍິງ 17 ສະຫາຍ, ກວມເອົາ 36 ສ່ວນຮ້ອຍຂອງຈຳນວນພະນັກງານທັງໝົດ. ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກ ສາມາດບັນລຸໄດ້ຕາມຄາດໝາຍ ເປັນຕົ້ນແມ່ນ ດ້ານແນວຄິດ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ຕິດພັນກັບການສຶກສາອົບຮົມຂອງຄະນະພັກ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເຊື່ອມຊຶມມະຕິຄຳສັ່ງຕ່າງໆໄດ້ 37 ຄັ້ງ, ດ້ານນີ້ປະຕິບັດໄດ້ 93 ກວ່າສ່ວນຮ້ອຍ. ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ເອົາໃຈໃສ່ຊຸກຍູ້ສະມາຊິກຊາວໜຸ່ມທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການຄົ້ນຄວ້າຮ່ຳຮຽນໃນດ້ານຕ່າງໆ ເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ສູງຂຶ້ນ ເປັນຕົ້ນ ໄປຮຽນທິດສະດີຂັ້ນກາງໜຶ່ງສະຫາຍ, ຂັ້ນຕົ້ນສາມສະຫາຍ ເທົ່າກັບ 93 ກວ່າສ່ວນຮ້ອຍ. ບຸກດ້ານການຈັດຕັ້ງ, ເປັນເຈົ້າການປະຕິບັດກົດລະບຽບຂອງຊາວໜຸ່ມວາງອອກຢ່າງເຂັ້ມງວດ ແລະ ໄດ້ດຳເນີນຊີວິດການເມືອງປະຈຳເດືອນ, ເຂົ້າຮ່ວມຂະບວນການບໍລິຈາກເລືອດສາມຄັ້ງ, ມີ 10 ເທື່ອຄົນ, ເຂົ້າຮ່ວມຂະບວນການອາສາສະໝັກຊ່ວຍເຫຼືອສັງຄົມສີ່ຄັ້ງ, ມີຫົກເທື່ອຄົນ. ສາມາດຢັ້ງຢືນຮັບຮອງເປັນຊາວໜຸ່ມຊີບຸກ 3 ປີຕິດຕໍ່ກັນ ເທົ່າກັບ 93 ກວ່າສ່ວນຮ້ອຍ ແລະ ບຸກດ້ານວິຊາຊີບ ແລະ ວຽກເຮັດງານທຳ, ຊຸກຍູ້ສົ່ງເສີມສະມາຊິກຊາວໜຸ່ມໃຫ້ມີຄວາມຫ້າວຫັນ, ເປັນເຈົ້າການໃນການປະຕິບັດໜ້າທີ່ວິຊາສະເພາະຂອງຕົນ, ສ້າງວຽກເຮັດງານທຳເພີ່ມຂຶ້ນຕາມເງື່ອນໄຂ, ທ່າແຮງດ້ວຍການປູກຝັງລ້ຽງສັດ, ຄ້າຂາຍ, ການບໍລິການ ແລະ ອື່ນໆ ເທົ່າກັບ 93 ກວ່າສ່ວນຮ້ອຍ. ຈາກຜົນງານທີ່ປະຕິບັດໄດ້ນັ້ນ ເຮັດໃຫ້ທັງຫ້າໜ່ວຍທີ່ຂຶ້ນກັບຊາວໜຸ່ມຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຮັບໃບຢັ້ງຢືນຊີບຸກ ແລະ ທຸງໄຊນຳໜ້າຊີບຸກປະຈຳປີ 2024 ຢ່າງສົມກຽດ. ເປັນກຽດຂຶ້ນມອບໃບຢັ້ງຢືນຊີບຸກ ໂດຍແມ່ນສະຫາຍ ສົນທອງ ວີບຸນກວາງ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ເປັນກຽດມອບທຸງໄຊນຳໜ້າຊີບຸກ ໂດຍແມ່ນສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ແລະ ຮັບໂດຍສະຫາຍ ວຽງສາລີ ອຸມາລີ ເລຂາຊາວໜຸ່ມຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ພ້ອມດ້ວຍຄະນະ.